າ ສະບາຍດີພີ່ນ້ອງ ໄດ້ມາພົບພໍ້ກັບຄຳພູ ອ່ອນມະນີວົງ ອີກຄືເກົ່າເດີພີ່ນ້ອງ. ຄລິບນີ້ຂ້າພະເຈົ້າມາຖ່າຍພາບຢູ່ໃນສວນໝາກທຸລຽນ ເພິ່ນກຳລັງປູກໃໝ່ ຢູ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ອັນນີ້ຄືສວນໝາກທຸລຽນ ເພິ່ນກຳລັງປູກໃໝ່ພີ່ນ້ອງ. ສວນໝາກທຸລຽນກວ້າງໃຫຍ່ເດ້ພີ່ນ້ອງ ເພິ່ນກຳລັງປູກໃໝ່ ປູກປະມານໄດ້ປີໜຶ່ງປີປາຍນີ້ ຫຼືວ່າປາຍໆ ມໍ່ໆ 2 ປີແລ້ວພີ່ນ້ອງ. ແຕ່ວ່າມີບາງກົກກໍເລີ່ມຈໍໝາກແດ່ແລ້ວພີ່ນ້ອງເດີ ພີ່ນ້ອງເດີ. ອັນນີ້ກົກໝາກທຸລຽນ ບາງກົກກໍຂຽວງາມ ບາງກົກກໍກຳລັງເລີ່ມຊິງາມພີ່ນ້ອງ. ເບິ່ງໄປນຳກັນເດີພີ່ນ້ອງເດີ. ຂ້າພະເຈົ້າຊິຍ່າງຕາມທາງ ແລ້ວກໍຖ່າຍເອົາທິວທັດຂອງສວນໝາກທຸລຽນ ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ອັນນີ້ຢູ່ໃນສວນໝາກທຸລຽນນີ້ ແຕ່ລະມື້ ພີ່ນ້ອງຄົນລາວທີ່ມາທຳງານນະ ທີ່ມາປະຈຳໜ້າທີ່ຢູ່ນີ້ແຫຼະພີ່ນ້ອງ. ແລ້ວບາງຄົນກະມາໃສ່ປຸ໋ຍ ບາງຄົນກະມາໃຫ້ນ້ຳ ຫຼືວ່າມາເສຍຫຍ້າເສຍຫຍັງນີ້ຕ່າງໆ ແຕ່ລະມື້ນະ. ແຕ່ວ່າບັນຍາກາດຕອນທ່ຽງກະ ວິຊາການເພິ່ນກັບລູກນ້ອງເພິ່ນ ເພິ່ນກະເລີກການໄປພັກຜ່ອນຈັກໜ່ອຍນະພີ່ນ້ອງ. ມີແຕ່ຂ້າພະເຈົ້າຊິເກັບພາບມາຝາກພີ່ຝາກນ້ອງເດີພີ່ນ້ອງເດີ. ອັນນີ້ຂາວໆ ເພິ່ນກໍ່ມ້ຽນກໍຄືນ້ຳ ເພິ່ນບ່ອນເກັບນ້ຳມ້ຽນພີ່ນ້ອງ ເກັບນ້ຳເພື່ອເອົາໄວ້ໃຊ້ສຸກເສີນໃນຍາມແລ້ງພີ່ນ້ອງ. ນີ້ຄືບ່ອນເກັບນ້ຳເພິ່ນ ສຸກເສີນແບບວ່ານ້ຳບໍ່ມາ ເພິ່ນກໍເອົານ້ຳຕົວນີ້ໄປໃຊ້ກ່ອນເລັກນ້ອຍຫັ້ນນະ. ຊ່ວງເວລານີ້ກົກໝາກທຸລຽນກຳລັງງາມເດ້ພີ່ນ້ອງ ງາມ ຂຽວງາມດີພີ່ນ້ອງ. ຢູ່ມຸມໄກໆ ກໍມີແຕ່ສວນໝາກທຸລຽນເບິດເດີພີ່ນ້ອງເດີ. ມຸມໄກໆ ພຸ້ນ ສວນໝາກທຸລຽນ ແນມສຸດສາຍຕາກໍມີແຕ່ສວນທຸລຽນເບິດທັງນັ້ນພີ່ນ້ອງ. ອີກປະມານ 2 ປີຕໍ່ໜ້າ ຫຼືວ່າປີໜຶ່ງຕໍ່ໜ້ານີ້ ທຸລຽນເລີ່ມໃຫ້ຜົນຜະລິດກໍ ໂອ້ ໂອເຄເລີຍພີ່ນ້ອງເອີຍ ໂອເຄເລີຍ. ພີ່ນ້ອງຄົນລາວເຮົານີ້ ບໍ່ໄປຫາທຳງານຢູ່ໃສແລ້ວ ມາທຳງານຢູ່ນີ້ກໍໂອເຄແຫຼະພີ່ນ້ອງເອີຍ. ທຳງານຢູ່ບ້ານເຮົາເອງນີ້ນະ ເດີພີ່ນ້ອງເດີ. ເພາະວ່າຢູ່ບ້ານຫ້ວຍກອງ ເມືອງປາກຊ່ອງເຮົານີ້ນະ ແຂວງຈຳປາສັກເຮົານີ້ນະ ພີ່ນ້ອງຄົນລາວມາທຸກຫົນທຸກແຫ່ງຂອງປະເທດມາຢູ່ນີ້ ແຕ່ລະຄົນກໍມີວຽກເຮັດງານທຳເບິດເລີຍພີ່ນ້ອງ. ເພາະວ່າວຽກຢູ່ຫວ່າງນີ້ຫັ້ນຫຼາຍພີ່ນ້ອງ ທາງດ້ານການກະເສດນີ້ນະພີ່ນ້ອງ. ທາງດ້ານການກະເສດ ບາງພີ່ນ້ອງຄົນລາວບາງຄົນກະບໍ່ມັກຢູ່ສວນກ້ວຍ ກະມາຢູ່ສວນທຸລຽນກະໄດ້ພີ່ນ້ອງ. ບາງຄົນບໍ່ມັກຢູ່ສວນທຸລຽນ ກະມາຢູ່ສວນກ້ວຍກະໄດ້. ບາງຄົນກະບໍ່ມັກຢູ່ສວນໝາກທຸລຽນ ບໍ່ມັກຢູ່ສວນກ້ວຍ ກະໄປຢູ່ໂຮງງານກະໄດ້ພີ່ນ້ອງ. ເພາະວ່າວຽກຢູ່ນີ້ເຮົາເລືອກເຮັດວ່າຊັ້ນຊະ ຂໍພຽງແຕ່ເຮົາຕັ້ງໃຈດຸໝັ່ນຫັ້ນນະ ກັບວຽກກັບງານນີ້ ຢູ່ນີ້ຖືວ່າໂອເຄເລີຍພີ່ນ້ອງ. ເດີພີ່ນ້ອງເດີ ອັນນີ້ຄືສວນໝາກທຸລຽນ. ເອົາ ຂ້າພະເຈົ້າຊິຖ່າຍກັບອີກບາດໜຶ່ງ. ມຸມຢູ່ຕໍ່ໜ້າພີ່ນ້ອງ ອັນນັ້ນກໍຄືສວນໄມ້ ຈັກເປັນໄມ້ອີ່ຫຍັງແຫຼະ ແຕ່ວ່າໄມ້ໃຫ້ການຜະລິດຄືກັນ ແນມເບິ່ງກໍຄືໝາກງິ້ວ ອາດຊິແມ່ນໝາກງິ້ວເດີ ເພິ່ນກໍຊິປູກເພື່ອໄປແປຮູບເປັນແນວອື່ນບໍ່ກໍບໍ່ຮູ້ ແຕ່ວ່າຄືໝາກງິ້ວຫັ້ນແຫຼະ ແຕ່ວ່າເພິ່ນປູກຫຼາຍເດ້ພີ່ນ້ອງ ສຸດສາຍຕາເລີຍພີ່ນ້ອງເນາະ. ອັນນີ້ ຄືຕົ້ນທຸລຽນກຳລັງຊິງາມ ມີຕົ້ນທຸລຽນບາງບ່ອນ ຜູ້ເພິ່ນກໍກຳລັງ ເພິ່ນເອົາມາປູກໃໝ່ນະພີ່ນ້ອງ ມັນກໍງາມນຳຫຼັງ ແຕ່ວ່າຕົວໃດປູກກ່ອນກໍງາມກ່ອນວ່າຊະ ຕົວໃດປູກນຳຫຼັງກໍງາມນຳຫຼັງ ແຕ່ວ່າໝາກທຸລຽນແຕ່ລະຕົ້ນນີ້ ກໍຕ້ອງໄດ້ງາມຄູ່ຕົ້ນພີ່ນ້ອງ ເພາະວ່າເພິ່ນລົງທຶນຫຼາຍຢູ່ນີ້ນະ ທັງປຸ໋ຍທຳມະຊາດບໍ ປຸ໋ຍຊີວະພາບຕ່າງໆຫັ້ນນະ ເພິ່ນເອົາມາໃສ່ຢູ່ນີ້ເບິດ ເວົ້າເລື່ອງຝຸ່ນຕ່າງໆວ່າຊະ ປຸ໋ຍໝັກປຸ໋ຍຫຍັງນີ້ນະພີ່ນ້ອງ ເພິ່ນກໍເອົາມາທຸ່ມເທໃສ່ກ່ຽວກັບການກະເສດຢູ່ນີ້ ຊື້ນຳພີ່ນ້ອງຄົນລາວແດ່ ຊື້ນຳພີ່ນ້ອງຄົນຕ່າງປະເທດມາອາໄສຢູ່ນີ້ແດ່ຫັ້ນນະ ເວົ້າເລື່ອງປູກຝັງລ້ຽງສັດນະ ເປັນມູນສັດມູນຫຍັງ ເພິ່ນກໍຊື້ເບິດພີ່ນ້ອງເດີ ພີ່ນ້ອງເດີ ຄອຍເບິ່ງໄປນຳກັນ. ອັນນັ້ນຢູ່ຕໍ່ໜ້າບ່ອນລົດເຂົາເນາະ ບ່ອນລົດຂ້າພະເຈົ້າຈອດຢູ່ຫັ້ນນະ ອັນນັ້ນຄືສວນໝາກຂີ້ກາພີ່ນ້ອງ ສວນໝາກຂີ້ກາເດີ ຊິຍ່າງໄປຖ່າຍພາບເອົາສວນໝາກຂີ້ກາ ເກັບພາບເລັກໆນ້ອຍໆຂອງສວນໝາກຂີ້ກາໃຫ້ພີ່ນ້ອງເບິ່ງ. ນັ້ນຄືສວນໝາກຂີ້ກາພີ່ນ້ອງ. ສວນໝາກຂີ້ການີ້ ຂ້າພະເຈົ້າຊິຖ່າຍເອົາມຸມຂ້າງກ່ອນ. ອັນນີ້ຄືສວນໝາກຂີ້ກາ ອັນນັ້ນ ວິຊາການຕ່າງປະເທດເພິ່ນມາລົງທຶນ ແລ້ວກໍພາພີ່ນ້ອງຄົນລາວປູກ ແຕ່ວ່າວິຊາການຕ່າງໆ ກໍມາແຕ່ຕ່າງປະເທດແຫຼະພີ່ນ້ອງ ກໍຄືພີ່ນ້ອງຄົນຫວຽດຫັ້ນແຫຼະ ພາພີ່ນ້ອງຄົນລາວປູກ ແຕ່ວ່າເພິ່ນແນະນຳວ່າປູກຈັ່ງໃດມາຈັ່ງໃດ ກໍພີ່ນ້ອງຄົນລາວກໍປູກຕາມ ແຕ່ວ່າພີ່ນ້ອງຄົນລາວເປັນແດ່ ແຕ່ວ່າເກັ່ງວ່າຊະ ກໍເພິ່ນກໍມອບໃຫ້ພີ່ນ້ອງຄົນລາວເບິ່ງ ແຕ່ວ່າເພິ່ນກໍໄປເບິ່ງໜ້າທີ່ອື່ນອີກຫັ້ນນະ. ແຕ່ວ່າອັນນີ້ຄືສວນໝາກຂີ້ກາພີ່ນ້ອງ ໝາກຂີ້ການີ້ກຳລັງ ອັນນັ້ນເປັນໝາກເດ້ພີ່ນ້ອງເດີ ກຳລັງຈະຈໍໝາກ. ອັນນັ້ນຂ້າພະເຈົ້າກໍໄປຖ່າຍໃກ້ໆກໍບໍ່ໄດ້ ມັນຄາຮ່ອງ ຮ່ອງເພິ່ນລະບາຍນ້ຳໃສ່ຫ້ວຍ ແຕ່ວ່າຊິຖ່າຍມຸມໄກໆໃຫ້ພີ່ນ້ອງເບິ່ງໄປເລັກໄປນ້ອຍເດີພີ່ນ້ອງເດີ. ຢູ່ໃນວິທີເພິ່ນປູກສວນ ປູກກົກໝາກຂີ້ການະພີ່ນ້ອງ ເພິ່ນກໍຊິມີຫຼັກ ແລ້ວກໍມີລວດ ຢັງຢາຍໄປທຸກໝ່ອງທຸກມຸມນະພີ່ນ້ອງເດີ. ເພື່ອຫຍັງ? ເພື່ອໃຫ້ ເພາະວ່າໝາກຂີ້ການີ້ມັນຊິເປັນເຄືອເດ້ພີ່ນ້ອງ ເປັນເຄືອ ມັນກໍຊິ